ຝັ່ງລາວ ຄືດາວດວງນ້ອຍເນາະ ເພິ່ນກໍໄດ້ມາປະກອບສຽງເພງຢູ່ສອງສຽງເພງເນາະ ໃນງານບຸນບັ້ງໄຟບ້ານບາກ ເມືອງຈຳພອນ ແຂວງສະຫວັນນະເຂດ. ສະບາຍດີ, ພົບກັບບ່າວນ້ອຍບ້ານນາ. ມື້ນີ້ພາມາຊົມບັນຍາກາດງານບຸນບັ້ງໄຟບ້ານບາກ ເມືອງຈຳພອນ ແຂວງສະຫວັນນະເຂດ ຢູ່ທາງຝັ່ງລາວເຮົາເດີ. ຄົນເພິ່ນແຫ່ເບິ່ງຫຍັງອັນນີ້ ຄືນັກຮ້ອງສິນລະປິນທາງຝັ່ງລາວເຮົາເນາະ ນ້ອງດວງດາວນ້ອຍ ແດນສະຫວັນ ເພິ່ນກໍເປັນນັກຮ້ອງດັງ ມີຫຼາຍຜົນງານເດີ ບໍ່ວ່າຊິເປັນຜູ້ບ່າວເມຍປ່ອຍ ແລະກະໄພ້ເຊໂນ ສາວຄົວເຊ ຫຼາກຫຼາຍຜົນງານເນາະ. ໄປຕິດຕາມຜົນງານເພິ່ນໄດ້ເດີທາງຢູທູບ. ອັນນີ້ກະຂໍດຣອບສຽງໄວ້ເນາະ ຢ້ານຜິດຕິດລິຂະສິດຂອງເພິ່ນເນາະ. ມ່ວນຫຼາຍງານບຸນບັ້ງໄຟບ້ານບາກ ພີ່ນ້ອງເອີຍ, ໃຜກໍມາເຕັ້ນ ນັກຮ້ອງກໍເປັນກັນເອງເນາະ ເປັນກັນເອງ ຖືວ່າມາຮ້ອງມາຟ້ອນ ມາປະກອບສ່ວນສຽງເພງ ມ່ວນນຳກັນ ເຕັ້ນຟ້ອນນຳກັນ ພໍ່ແມ່ປະຊາຊົນບ້ານເຮົາເນາະ ບ້ານບາກ. ໂອ້ຍ ມ່ວນຫຼາຍ ຄັກຫຼາຍພີ່ນ້ອງ. ຖືວ່າໃຫ້ກຽດເນາະ ຖືວ່າໄດ້ມາຖ່າຍຮູບ ໄດ້ມາຖ່າຍຄລິບ ແລ້ວກະໄດ້ມາເຫັນຕົວຈິງຂອງນ້ອງໆ ນັກຮ້ອງທາງຝັ່ງລາວເຮົາ ສຽງດີຂະໜາດພີ່ນ້ອງ. ໄປຮັບຟັງຮັບຊົມເດີ ສຽງຂອງນ້ອງນີ້ ປ້າ ສຸດຍອດເລີຍ ສຽງນີ້ເນາະ ເປັນເອກະລັກວ່າຊັ້ນຊະ. ເພິ່ນຄົນກັນລະ ຮອດບໍ່ເບິ່ງບັ້ງໄຟກັນຊ້ຳ ພາກັນແນມມາ ສະປອດໄລ້ສາດແສງສ່ອງມາທາງນ້ອງດວງດາວນ້ອຍແດນສະຫວັນເຮົາເນາະ. ນ້ອງກໍງາມ ແລ້ວກໍມາກດ້ວຍຄວາມສາມາດ ແລ້ວກໍເປັນກັນເອງ. ອີກຢ່າງໜຶ່ງກໍມາຮ້ອງເພງປະກອບສ່ວນສຽງເພງໃນງານບຸນບັ້ງໄຟນີ້ ກໍໄດ້ ໃຜໃຫ້ຕິບໃຫ້ຫຍັງ ນ້ອງກໍໂມທະນາເນາະ ປະກອບສ່ວນເຂົ້າໃນການສ້າງວັດວາທາງບ້ານບາກ. ໃຈດີ ມີນ້ຳໃຈ ງາມພ້ອມ ສຽງກະມ່ວນພີ່ນ້ອງ. ນີ້ແຫຼະປະເພນີທາງບ້ານເຮົາເນາະ ງານບຸນບັ້ງໄຟ 1 ປີມີໜຶ່ງຄັ້ງ ຄົນກະຫຼາຍ ຄົນຫຼາຍ ໃຜກໍມາຟ້ອນເນາະ ຟ້ອນລົດແຫ່. ກໍຂອບໃຈໄປທາງເຈົ້າຂອງລົດແຫ່ເດີ ອ້າຍເລ່ທາງບ້ານຫຼັກ 35 ເຮົາ ຕິດຕໍ່ຫາເພິ່ນໄດ້ເນາະ. ໃຜສົນໃຈແຫ່ຟ້ອນໃນງານເທດສະການ ງານບວດ ງານບຸນ ງານຫຍັງຕ່າງໆ ເພິ່ນກໍຮັບງານສະເພາະເປີດລົດແຫ່ ເປີດຄາຣາໂອເກະ ຮ້ອງເພງມ່ວນຊື່ນຫຍັງຕ່າງໆເນາະ ແຕ່ບໍ່ແມ່ນລົດແຫ່ເສບສົດເດີ. ອັນນີ້ກໍນ້ອງເພິ່ນກໍປະກອບສ່ວນສຽງເພງຢູ່ ມ່ວນຫຼາຍ. ວ້າ ຂ້ອຍຢູ່ໃນຫັ້ນເນາະ ຢາກໃຫ້ຊຸມເຈົ້າສຳຜັດບັນຍາກາດ ຂ້ອຍກໍໄດ້ມ່ວນ ໄດ້ເຕັ້ນ ໄດ້ຟ້ອນໄປນຳກັນ. ບັນຍາກາດກໍແບບເປັນກັນເອງ ເປັນກັນເອງ. ມື້ນີ້ຄຶ້ມຟ້າຄຶ້ມຝົນໜ້ອຍໜຶ່ງ ຍັງມີຝົນຕົກເດີ ບໍ່ແມ່ນກັ້ງຫຍັງ ກັ້ງຢ້ານໄຟຊັອດນັ້ນລະ. ເພິ່ນກໍຊິມາໃຫ້ຕິບເນາະ ພໍ່ແມ່ປະຊາຊົນກໍມາໃຫ້ຕິບນ້ອງ. ກໍຂອບມຸກຂອບໃຈທີ່ມາຮັບຟັງຮັບຊົມເດີ ແຕ່ລະຄົນເນຍ ເປັນສິນລະປິນທາງຝັ່ງລາວເຮົາກຳລັງດັງເລີຍແຫຼະນ້ອງເນາະ ເພາະວ່າຮ້ອງເພງມ່ວນ ຫຼາກຫຼາຍຜົນງານເພງ ກໍໄປຕິດຕາມຮັບຟັງຮັບຊົມດ້ວຍ. ອັນນີ້ກໍນ້ອງນູນີ ງາມເນາະ ງາມນ້ອງກໍໄດ້ ແຕ່ລະຄົນກໍມີສຽງເພງ ມີຜົນງານເປັນຂອງເຈົ້າຂອງເນາະ ໂດຍສະເພາະແມ່ນຄ້າຍເພງ For You ເພິ່ນ ທັງຄູເອເພິ່ນເນາະ ທັງຊ່ອງຢູທູບ. ເຈົ້າ ນັກຮ້ອງສິນລະປິນເນາະ ທາງຝັ່ງລາວເຮົາ ຊື່ດາວດວງນ້ອຍ ດາວດວງນ້ອຍ ນັກຮ້ອງດັງ ນັກຮ້ອງດັງ. ຜິດນຳຫ້ອງຊື່ ຂຶ້ນຊື່ກໍບໍ່ໄດ້ ບ້ານບາກປິດສຽງເລີຍ. ທຸກຄົນ ເປັນຫຍັງຄືປິດສຽງລົດແຫ່ນີ້? ເອົາເມືອເດີ ຄັນຊິປິດສຽງໃຫ້ເດີ. ບໍ່ ຂຶ້ນຊື່ບໍ່ໄດ້. ເປັນຈັ່ງໃດກໍຢ່າເດີ ພໍ່ແມ່ພີ່ນ້ອງບ້ານບາກເຮົາ ໂຕຈິງສຽງຈິງມາຮອດບ້ານແລ້ວ. ເປັນຈັ່ງໃດກໍຢ່າ ມາໄລ່ນ້ຳໃຈຂອງໝູ່ເຮົາ ໄຫຼມາເທມາຄືສາຍຝົນ ບໍ່ໃຫ້ຂາດເປັນສາຍເດີພີ່ນ້ອງເດີ. ຮັກແພງກັນຄືເກົ່າ ນ້ອຍໜັກໃດ໋ ໂຕຈິງສຽງຈິງຊິມາລົງຢູ່ໃນບ້ານເຮົານີ້ເດີ. ເປັນບຸນວາສະໜາບ້ານບາກໄດ໋ມື້ນີ້ ໄດ້ເຊີນເອົານັກຮ້ອງໂຕຈິງສຽງຈິງຢູ່ໃນລິຂະສິດຂອງເພິ່ນ. ຢາກຟັງຜົນງານເພງສາວຂາຍຫອຍ. ມາພີ່ນ້ອງ ມາພີ່ນ້ອງ. ເອົາ ຢາກໄດ້ສາວຂາຍຫອຍວ່າຊີ້. ເອົາ ທີມງານ ທີມງານ ຢູ່ໃສທີມງານລົດແຫ່ພີ່ນ້ອງ? ຢູ່ທາງໜ້າ ຢູ່ທາງໜ້າ ສີເຫຼືອງເຈືອກເຜືອກຢູ່ນີ້ ສີບົວ ສີຊົມພູກໍເຈືອກເຜືອກຢູ່ນີ້. ເອົາ ຕູດມາແດ່ເດີ ຕູດມາແດ່ຈັກໜ້ອຍ. ເອົາ ຫຼັງຈາກພັກເບກຖ່າຍຮູບເນາະ ເກັບບັນຍາກາດ FC ມາຖ່າຍຮູບນຳນ້ອງ ຫຼາຍຄົນກໍພາກັນຖ່າຍຮູບຖ່າຍຮອຍເນາະ ກໍມາເຂົ້າສູ່ບົດເພງທີສອງ ນ້ອງປະກອບສ່ວນສຽງເພງຢູ່ສາມສຽງເພງເນາະມື້ນີ້. ກະເພງທີສອງນີ້ກະເປັນເພງທີ່ນິຍົມກັນດີເນາະ ສາວຄົວເຊ ແລ້ວກະ ຜູ້ບ່າວເມຍປ່ອຍ ລະມີໄພເຊໂນ ສາມເພງນີ້ກະຄຸ້ນຫູກັນເນາະ ໃຜກະໄປຮັບຟັງຮັບຊົມ. ອັນນີ້ກະ FC ເພິ່ນກະມາທັກທາຍໜ້ອຍໜຶ່ງ. ທາງດ້ານນັ້ນ ສິນລະປິນເຮົາກະພາກັນປະກອບສ່ວນສຽງເພງ ພໍ່ແມ່ປະຊາຊົນກະຟ້ອນໃຫ້ເບິ່ງເດີພີ່ນ້ອງ. ມີແຕ່ເພງອັນໄທບ້ານເຮົາມັກເນາະ ລັກສະນະເພງໝໍລຳທາງຝັ່ງລາວນີ້ມັກຫຼາຍ ຜູ້ເຖົ້າເພິ່ນກະຟ້ອນໃສ່ ບໍ່ວ່າແຕ່ຜູ້ເຖົ້າ ແລະ ໄວລຸ້ນຄືຂ້ອຍກະມັກ ຂ້ອຍກະອາດຈະບໍ່ແມ່ນໄວລຸ້ນນັ້ນຂຶ້ນໃໝ່ເຮົາໄດ໋ດອກ ໄວລຸ້ນນຳຮາມກະມັກຄືກັນເນາະ. ກະຕ່ານີ້ຊິເປັນກະຕ່າເງິນເນາະ ເພິ່ນໃຫ້ຕິບ ທາງນ້ອງກະຊິເອົາໄປໃຫ້ບໍລິຈາກເຂົ້າໄປທາງວັດຄືເກົ່າເນາະ. ເພິ່ນຈັດງານບຸນບັ້ງໄຟກະສົມທົບທຶນສ້າງຫໍກອງເດີ ສາທຸບຸນນຳເນາະ. ມີແຕ່ຜູ້ໃຈດີໃຈງາມ ທັງສິນລະປິນ ແລະກະພໍ່ແມ່ປະຊາຊົນມາມ່ວນມື້ນີ້ຄັກຫຼາຍ ມ່ວນເອົາບຸນນຳກັນ. ອັນນີ້ແຫຼະບຸນບັ້ງໄຟ ຈັ່ງວ່າເປັນການເອົາບຸນ ເອົາບຸນກະຄືການທຳບຸນນີ້ແຫຼະເນາະ ມາບຸນແລ້ວກະຕ້ອງໄດ້ທຳບຸນ ເພິ່ນວ່າ ໂອໂປໂມທະນາໄປນຳກັນເດີ ສາທຸບຸນໄປນຳກັນ. ນ້ອງສິນລະປິນເຮົາ ດວງດາວນ້ອຍແດນສະຫວັນ ເພິ່ນກະປະກອບສ່ວນສຽງເພງ ແລ້ວກະມີລາຍໄດ້ເຂົ້າທາງບ້ານນຳເນາະ ທາງບ້ານບາກເຮົາຈະໄດ້ສ້າງສາ. ອັນນີ້ຄືບັນຍາກາດຢູ່ທາງຫ້າງບັ້ງໄຟ ຕອນນີ້ຄົນກຳລັງມ່ວນ ບັ້ງໄຟເຮົາກະຍັງບໍ່ທັນໄດ້ຈູດ ຍັງບໍ່ທັນໄດ້ເບິ່ງເທື່ອເນາະ. ຄລິບໜ້າຈັ່ງໃຫ້ມາເບິ່ງບັນຍາກາດອັນຕອນຈູດບັ້ງໄຟທາງຝັ່ງລາວເຮົາ. ຕອນນີ້ມາຟັງມາມ່ວນສຽງເພງກັນກ່ອນ ຈັກເລັກຈັກໜ້ອຍ ມາໃຫ້ຊົມບັນຍາກາດເນາະ. ສຽງເພງເຮົາກະຊິບໍ່ໄດ້ອອກອາກາດ ແຕ່ວ່າຖ້າໃຜຢາກຮູ້ສົນໃຈກະໄປຕິດຕາມຮັບຟັງຮັບຊົມໄດ້ທາງຢູທູບເນາະ ໄພເຊໂນ ຜູ້ບ່າວເມຍປ່ອຍ ຫຼືວ່າຈະເປັນອັນສາວຂົວເຊ ພິມເຂົ້າໄປເບິ່ງໄດ້ເນາະ. ໄປຟັງສຽງນ້ອງວ່າເປັນຈັ່ງໃດ ມ່ວນຄືຂ້ອຍວ່າຢູ່ບໍ່. ແລະກະອີກຢ່າງໜຶ່ງກະທາງຄ້າຍເພງ For You ເນາະ ເຈົ້າຂອງຄ້າຍເພງເພິ່ນກະມາຄືກັນ ຊ່ອງຢູທູບເພິ່ນກະມີຜົນງານເພງຫຼາກຫຼາຍ. ເອົ້າ ກະຂອບມົກຂອບໃຈ ມາຮອດນີ້ກະຊິໃຫ້ເບິ່ງບັນຍາກາດໄປຈົນຮອດຕອນສຸດທ້າຍ. ບັນຍາກາດຢູ່ຫ້າງບັ້ງໄຟເນາະ ກະມີທັງສິນລະປິນທາງຝັ່ງລາວ ຄືດາວດວງນ້ອຍເນາະ ເພິ່ນກະໄດ້ມາປະກອບສຽງເພງຢູ່ສອງສຽງເພງເນາະ ໃນງານບຸນບັ້ງໄຟບ້ານບາກ ເມືອງຈຳພອນ ແຂວງສະຫວັນນະເຂດ. ຄຶ້ມຟ້າຄຶ້ມຝົນເນາະຕອນນີ້. ນີ້ຄືບັນຍາກາດເດີ ບັນຍາກາດມ່ວນໆ. ຫຼາຍພີ່ນ້ອງພັນຊອຍ ນົກກະແຕກະບິນຂວາມຜັກອີ່ຕູ່ ຕູ້ບໍ່ເປີດຂ້ອຍກະຊິເມືອ. ນີ້ບັນຍາກາດເດີ ທາງໜ້າຊິເປັນຫ້າງບັ້ງໄຟ ເຮົາກະໄດ້ຖ່າຍໄປແລ້ວເນາະ ທາງຫ້າງບັ້ງໄຟ. ນີ້ເພິ່ນກຳລັງລໍຕໍ່ຕູ້ ເພິ່ນກະອາດຊິມີຂັບລຳສຽງເພງ ປະກອບສ່ວນສຽງເພງອີກຈັກໜຶ່ງເພງສອງເພງເນາະ. ມ່ວນໆ ພີ່ນ້ອງ ກະມີຫຼາກຫຼາຍເນາະ ພໍ່ແມ່ພີ່ນ້ອງເພິ່ນມາຮ່ວມງານບຸນບັ້ງໄຟບ້ານບາກ ເພິ່ນວ່າ. ເອີຍສາວ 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 ເອີຍນາງ. ຂຶ້ນໄປ ຂຶ້ນໄປແລ້ວ ຂຶ້ນໄປ. ຂະບວນເພິ່ນກະມາຮອດຫ້າງບັ້ງໄຟແລ້ວເນາະ. ງານບຸນບັ້ງໄຟເນາະ ບ້ານບາກ ຢູ່ແຖວຫ້າງບັ້ງໄຟນີ້ ບັນຍາກາດກຳລັງດີ ແຕ່ວ່າຄຶ້ມຟ້າຄຶ້ມຝົນ ກະຊິມີລົດແຫ່ ທາງນັ້ນກະຊິມີລົດແຫ່ ກະມີພີ່ນ້ອງມາຫຼາຍບ່ອນ. ອັນນີ້ມາແຕ່ປາກເຊບໍ? ອໍ ມາແຕ່ໄກເນາະ ມາຈາກພາກໃຕ້ ເຂົາເອີ້ນວ່າສາວລາວໃຕ້ເນາະ ມາຈາກປາກເຊ ພີ່ນ້ອງທາງປາກເຊກະມາແນ່. ແລ້ວກະມີພີ່ນ້ອງທາງໃດນີ້ ນາເຕີຍບໍ? ມີພີ່ນ້ອງທາງນາເຕີຍນຳນີ້ ນາເຕີຍກັບບ້ານໄຜ່ກະມາເນາະ. ສຳລັບຄລິບຢູ່ຫ້າງບັ້ງໄຟເນາະ ບັນຍາກາດທີ່ຖ່າຍໃຫ້ເຫັນສ່ຳນີ້ ແລະຊິພາໄປເບິ່ງຮ້ານ ໄປເບິ່ງອັນໝໍລຳເລື່ອງ ວົງໝໍລຳເລື່ອງມື້ແລງວ່າເປັນວົງໃດ.